ມ່ນ້ຳສາຍໃຫຍ່ທີ່ໄຫຼຜ່ານສັນພູ ແລະ ສັນເຂົາທີ່ຍາວຢຽດ, ມີບາງບ່ອນແຍກອອກ ແລະ ມີບາງບ່ອນລວມເຂົ້າກັນ, ຊຶ່ງກໍຊ່ວຍບຳລຸງລ້ຽງຊີວະນານາພັນທຸກສິ່ງທຸກຢ່າງຕາມສາຍທານ. ແມ່ນ້ຳຂອງເປັນແມ່ນ້ຳທີ່ອຸດົມສົມບູນໄປດ້ວຍຊີວິດການເປັນຢູ່ຫຼາກຫຼາຍຈົນນັບບໍ່ຖ້ວນ. ແມ່ນ້ຳຂອງທີ່ຕັ້ງຢູ່ປາຍແຫຼມໃຕ້ສຸດຂອງປະເທດລາວ ໄດ້ສ້າງຄວາມມະຫັດສະຈັນທາງດ້ານທໍລະນີສາດ. ເຖິງແມ່ນວ່າການຫຼຸດລະດັບລົງຫຼາຍກວ່າ 10 ແມັດຂອງພູມສັນຖານ ແລະ ຫີນຫຼາຍພັນກ້ອນໄດ້ຂັດຂວາງການເດີນທາງຂອງເຮືອ ຈາກທີ່ນີ້ໄປສູ່ມະຫາສະໝຸດກໍຕາມ, ແຕ່ພວກມັນກໍໄດ້ມອບອຸທິຍານແຫ່ງໜຶ່ງໃຫ້ແກ່ປະເທດລາວ. ປະເທດລາວ ເພື່ອນບ້ານໃກ້ເຮືອນຄຽງທີ່ດີ. ຢູ່ຊາຍແດນລາວ ແລະ ກຳປູເຈຍ, ແມ່ນ້ຳຂອງໄດ້ສ້າງນ້ຳຕົກຄອນພະເພັງທີ່ໜ້າປະທັບໃຈ ຄ້າຍຄືເຂົາວົງກົດ. ນ້ຳຕົກຕາດແຫ່ງນີ້ໄດ້ປະສົມປະສານຄວາມຍິ່ງໃຫຍ່ຂອງແມ່ນ້ຳຂອງກັບຄວາມໜຽວແໜ້ນຂອງກ້ອນຫີນຢ່າງກົມກືນ, ສະແດງໃຫ້ເຫັນເຖິງພະລັງ ແລະ ສະເໜ່ຂອງແມ່ນ້ຳຂອງດ້ວຍຮູບແບບທີ່ເປັນເອກະລັກສະເພາະ. ໃນລະດູຝົນ, ນ້ຳຕົກຕາດທີ່ມີຄວາມກວ້າງກວ່າ 10 ກິໂລແມັດ, ສາຍນ້ຳຖືກແບ່ງອອກເປັນສາຂາຈົນນັບບໍ່ຖ້ວນ, ເໝືອນດັ່ງການເຕັ້ນຂອງຫົວໃຈຂອງແມ່ນ້ຳຂອງ. ມັນເຕັ້ນດ້ວຍຄວາມມີຊີວິດຊີວາ ແລະ ມີພະລັງແຮງຢ່າງບໍ່ຢຸດຢັ້ງ. ລະດູແລ້ງ, ນ້ຳຂອງຫຼຸດລົງ, ປາກົດເຫັນຫີນປະກາລັງທີ່ສະຫຼັບຊັບຊ້ອນອອກສູ່ໜ້ານ້ຳ, ມີຫຼາຍກວ່າ 1,000 ສາຍນ້ຳນ້ອຍ ແລະ ຊາຍຝັ່ງ. ສະນັ້ນ ຊາວທ້ອງຖິ່ນຈຶ່ງເອີ້ນມັນວ່າ 4,000 ດອນແດນງາມ. ມີທ່າເຮືອນ້ອຍຫຼາຍແຫ່ງຢູ່ແຄມແມ່ນ້ຳ, ໃຊ້ເພື່ອຂ້າມຟາກລະຫວ່າງຝັ່ງນີ້ໄປຫາໝູ່ດອນ. ໃນບັນດາເກາະດອນ 4,000 ດອນແດນງາມນີ້, ດອນໂຂງ ແລະ ດອນເດດ ແມ່ນມີຄວາມໂດດເດັ່ນເປັນພິເສດ. ການແລ່ນໄປມາຂອງເຮືອໃຫຍ່ ແລະ ເຮືອນ້ອຍ ລະຫວ່າງໝູ່ບ້ານກັບເກາະດອນ ໄດ້ສ້າງເປັນຮູບພາບຊີວິດການເປັນຢູ່ທີ່ກົມກຽວ. ຜູ້ຄົນທີ່ດຸໝັ່ນ ແລະ ກ້າຫານທີ່ມາອາໄສຢູ່ທີ່ນີ້ ໄດ້ຄິດຫາວິທີການດຳລົງຊີວິດຢ່າງກົມກຽວກັບທຳມະຊາດ, ເຕັ້ນລຳກັບປາ ແລະ ດຳລົງຊີວິດຢ່າງສະໜິດສະໜົມກັບນ້ຳ. ໃນໄລຍະຫຼາຍຮ້ອຍລ້ານປີ, ການປະທະກັນລະຫວ່າງກ້ອນຫີນ ແລະ ນ້ຳຫຼາຍໆຄັ້ງທີ່ນັບບໍ່ຖ້ວນ ໄດ້ປະຄວາມເລິກຄວາມຕື້ນເອົາໄວ້ຢູ່ເທິງແຜ່ນດິນໂລກທີ່ແຕກຕ່າງກັນ ແລະ ໄດ້ສອນຜູ້ຄົນໃຫ້ມີທັກສະທີ່ຈຳເປັນເພື່ອຄວາມຢູ່ລອດຢູ່ເທິງແຜ່ນດິນແຫ່ງນີ້. ຊົນເຜົ່າລາວລຸ່ມໄດ້ດຳລົງຊີວິດຢູ່ທີ່ນີ້ມາຫຼາຍຮຸ່ນຄົນ ແລະ ປະກອບອາຊີບດ້ວຍການຫາປາ. ໃນສະພາບແວດລ້ອມທີ່ຕັ້ງພູມສັນຖານແບບພິເສດນີ້, ຊາວປະມົງທຸກຄົນມີຄວາມສາມາດທີ່ເປັນເອກະລັກ. ເຂົາເຈົ້າໄດ້ຍົກສູງຄວາມສາມາດຂອງການຫາປາເປັນພິເສດ, ຈົນໄດ້ຮັບການຍ້ອງຍໍຈາກຜູ້ຄົນພາຍນອກວ່າເປັນຜູ້ຫາປາທີ່ກ້າຫານ. ລຸງໜິງໄດ້ອາໄສຢູ່ບ່ອນນີ້ເປັນເວລາ 60 ກວ່າປີແລ້ວ. ເຖິງວ່າລູກຂອງເພິ່ນຈະເຕີບໃຫຍ່ແລ້ວ, ແຕ່ວ່າຄວາມລຶ້ງເຄີຍມາແຕ່ດົນນານຂອງເພິ່ນກໍບໍ່ໄດ້ມີການປ່ຽນແປງ. ການຫາປາແມ່ນທັກສະເພື່ອລ້ຽງຄອບຄົວຂອງລາວ. ປາທີ່ລາວຫາໄດ້ພາຍຫຼັງການປຸງແຕ່ງແບບລຽບງ່າຍແລ້ວ ກໍກາຍເປັນອາຫານທີ່ແຊບຊ້ອຍໃນຄົວເຮືອນ. ສ່ວນປາທີ່ເຫຼືອກໍແມ່ນວ່າຈະເອົາໄປຕາກແຫ້ງເປັນປາແຫ້ງ ແລະ ກໍນຳເອົາໄປຂາຍຢູ່ຕະຫຼາດ ເພື່ອແລກກັບເຄື່ອງໃຊ້ປະຈຳວັນອື່ນໆ. ກ່ຽວແກ່ກັບວິຖີຊີວິດການຫາປາໃນຄອນພະເພັງ ແຕ່ລະມື້ຕອນເວລາຕອນເຊົ້າ ປະມານ 6 ໂມງໄປຫາ 8 ໂມງນີ້ແມ່ນໄດ້ໄປຕະຫຼາດ. ນອກຈາກອອກມາຈາກຕະຫຼາດແລ້ວ ກໍຈະໄດ້ລົງໄປຫາປາປະມານ 9 ໂມງ. ການຫາປາຢູ່ໃກ້ກັບນ້ຳຕົກຄອນພະເພັງ ແມ່ນສ່ວນໜຶ່ງຂອງຊີວິດປະຈຳວັນຂອງລຸງໜິງ. ນີ້ແມ່ນນ້ຳຕົກຕາດຄອນພະເພັງທີ່ມີຊື່ສຽງຢູ່ແຄມແມ່ນ້ຳຂອງ. ໃນລະດູແລ້ງ, ລະດັບນ້ຳລົງຕ່ຳຫຼາຍ ແລະ ເປີດເຜີຍໃຫ້ເຫັນໂງ່ນຫີນ. ເຖິງວ່າຊາວປະມົງຈະມີບ່ອນພັກເຊົາຫຼາຍ, ແຕ່ພື້ນທີ່ລອຍຂອງປາພັດມີຈຳກັດ ແລະ ມີພຽງແຕ່ປານ້ອຍເທົ່ານັ້ນທີ່ສາມາດຈັບໄດ້. ແຕ່ແນ່ນອນວ່ານີ້ບໍ່ແມ່ນເລື່ອງຍາກສຳລັບເຜົ່າລາວລຸ່ມທີ່ເກີດ ແລະ ເຕີບໃຫຍ່ຢູ່ບ່ອນນີ້. ຊາວປະມົງກຳລັງຍ່າງຢູ່ເທິງກຳແພງຫີນທີ່ສູງຊັນ ແລະ ແຫຼມຄົມ ເພື່ອຊອກຫາຈຸດຫາປາທີ່ເໝາະສົມ. ເນື່ອງຈາກພູມສັນຖານ ແລະ ກໍການໄຫຼທີ່ທັບຊ້ອນຂອງນ້ຳຢູ່ໃນບາງພື້ນທີ່ ຈຶ່ງສົ່ງຜົນຕໍ່ຄວາມໄວຢູ່ໃນການລ່ອງລອຍຂອງປາໃນລະດັບໃດໜຶ່ງ. ພື້ນທີ່ເຫຼົ່ານີ້ກາຍເປັນຈຸດຫາປາທີ່ດີທີ່ສຸດ. ຂັ້ນຕອນຕໍ່ໄປກໍແມ່ນການລໍຄອຍໂອກາດ. ຄືດັ່ງທຸກເທື່ອ, ລຸງໜິງລາວກໍມາທີ່ນີ້, ມານ້ຳຕົກຕາດພ້ອມກັບອຸປະກອນຫາປາ. ສາຍນ້ຳໄດ້ໄຫຼຕີກະທົບໃສ່ກຳແພງຫີນຢ່າງບໍ່ຢຸດຢັ້ງ, ເຮັດໃຫ້ມີສຽງທີ່ໜ້າຕື່ນເຕັ້ນ, ຄ້າຍຄືສຽງທຳນອງດົນຕີທີ່ກະຕຸ້ນຈິດວິນຍານ. ເນື່ອງຈາກວ່ານ້ຳຕົກຕາດມີລະດັບນ້ຳແຕກໂຕນກັນຫຼາຍ, ເຮັດໃຫ້ເກີດມີຄື້ນຟອງ. ມັນກໍຈຶ່ງບໍ່ງ່າຍທີ່ຈະຊອກຫາຮ່ອງຮອຍຂອງປາໄດ້ຢ່າງຖືກຕ້ອງ, ໂດຍພາຍໃຕ້ການແຊກແຊງຂອງຄື້ນຟອງກະທົບຢ່າງຕໍ່ເນື່ອງ. ລຸງໜິງວາງແຜນທີ່ຈະຂ້າມໄປອີກຟາກຂອງແມ່ນ້ຳ ເພື່ອຊອກຫາບ່ອນຫາປາບ່ອນທຳອິດ. ສາຍອາກາດທີ່ແກ່ງກວາຍ ແລະ ກໍອາຍນ້ຳທີ່ພຸ່ງຂຶ້ນມາຢູ່ຕໍ່ໜ້ານ້ຳຕົກຕາດ ເຮັດໃຫ້ລຸງໜິງບໍ່ກ້າປະໝາດຈັກໜ້ອຍ. ສາຍອາກາດສອງເສັ້ນຍາວຫຼາຍສິບແມັດເຊື່ອມຕໍ່ສອງຝັ່ງ ກາຍເປັນວິທີທີ່ມີປະສິດທິຜົນ ແລະ ສະດວກທີ່ສຸດໃຫ້ຊາວປະມົງເພື່ອຂ້າມໄປມາສອງຟາກຝັ່ງ. ເບິ່ງຄືວ່ານີ້ບໍ່ແມ່ນທາງເລືອກທີ່ດີ. ຄວາມເປັນຊັ້ນໆຂອງຟອງນ້ຳ ແລະ ຄື້ນໃນນ້ຳ ເຮັດໃຫ້ມັນຍາກທີ່ຈະເຫັນສິ່ງທີ່ເກີດຂຶ້ນໃນນ້ຳ. ຊາວປະມົງທີ່ມີປະສົບການຈະເລືອກພື້ນທີ່ທີ່ມີກະແສນ້ຳໄຫຼຊ້າ ແລະ ປາກໍຈະມັກອາໄສຢູ່ບ່ອນແນວນີ້. ມີການຜິດພາດເປັນຫຼາຍຂັ້ນຕອນ. ອັນທີໜຶ່ງ ໃນເຮົາຫວ່ານແຫ ເຮົາຕ້ອງລະມັດລະວັງ. ເມື່ອເວລານ້ຳມັນດຶງແຫເຮົາໄປ ວ່າມັນເປັນນ້ຳແຂງແຮງ ແລ້ວມັນກໍເປັນນ້ຳແຮງ. ບາງເທື່ອເຮົາກໍມື່ນຫີນ ແລ້ວກໍຕົກລົງໄປ ຫົວເຂົ່າແຕກບໍ ຕີນແຕກບໍ ກໍມີຫຼາຍຄັ້ງ. ກໍຈັ່ງວ່າມີຄວາມກະກຽມໄວ້ໜຶ່ງ ອັນທີໜຶ່ງ. ອັນທີສອງ ເຮົາກໍເມື່ອເວລາຫວ່ານແຫ ເຮົາກໍຕ້ອງໄດ້ປົດສາຍສະໄລອອກມາປະໄວ້. ເມື່ອເວລາສູ້ກັບນ້ຳບໍ່ໄຫວນະ ເຮົາກໍປ່ອຍແຫຖິ້ມໄປເລີຍ. ຕົງນັ້ນມັນກໍຊິເປັນອັນດີ. ຖ້າເຮົາສູ້ກັບມັນ ມັນສູ້ແນວໃດກໍສູ້ບໍ່ໄດ້ເລີຍແຫຼະ ກັບນ້ຳມັນແຮງກວ່າເຮົາ. ແຮງສູ້ເຮົາກໍປ່ອຍແຫໄປໂລດນະ ຖິ້ມແຫໄປເລີຍ. ໃນເຂດທີ່ພິເສດນີ້ ການຫາປາບໍ່ພຽງແຕ່ວ່າແມ່ນຄວາມຊຳນານຢ່າງດຽວເທົ່ານັ້ນ, ຫາກຍັງແມ່ນສິລະປະອີກດ້ວຍ. ລຸງໜິງໄດ້ເຂົ້າໃຈເນື້ອແທ້ຂອງມັນແລ້ວ ແລະ ເຊື່ອວ່າຄວາມສາມາດຂອງຕົນແມ່ນດີກວ່າຄູ່ຮ່ວມອາຊີບທີ່ຍັງໜຸ່ມນ້ອຍນັ້ນຫຼາຍ. ການປ່ຽນແປງຂອງລະດູການ ແລະ ກໍການເໜັງຕີງຂອງລະດັບນ້ຳ ໄດ້ປະກອບເປັນເພງຂອງການປະມົງ, ຊຶ່ງກໍຕ້ອງໄດ້ຈັດລຽງໂນດທຸກໂຕຢ່າງລະອຽດ. ຍຸດທະສາດການຫາປາກໍຕ້ອງມີການປັບຕົວຕາມສະພາບ, ເລືອກເຟ້ນບ່ອນທີ່ເໝາະສົມ, ສັງເກດຢ່າງຮອບຄອບ, ຄາດເດົາການເຄື່ອນໄຫວຂອງໝູ່ປາຢ່າງຖືກຕ້ອງ ແລະ ກໍລົງມືປະຕິບັດຢ່າງເໝາະສົມ. ການໄດ້ມາຂອງທັກສະທີ່ເປັນເອກະລັກນີ້ ຮຽກຮ້ອງໃຫ້ມີຄວາມອົດທົນ ແລະ ການປະຕິບັດຢ່າງຕໍ່ເນື່ອງຫຼາຍປີ. ເມື່ອລະດູການເກັບກ່ຽວມາຮອດ, ຄວາມພະຍາຍາມທັງໝົດທີ່ທຸ່ມເທລົງໄປ ກໍຈະໄດ້ຮັບຜົນຕອບແທນຢ່າງອຸດົມສົມບູນ. ເພາະວ່າມີອັນຕະລາຍຢູ່ທຸກລະດູຫັ້ນ, ແຕ່ວ່າໃນການຫາປານີ້ ຕົ້ນຕໍນີ້ແມ່ນໃນລະດູຝົນນີ້ແມ່ນປາຫຼາຍ, ເປັນນ້ຳໃໝ່ ແລ້ວກໍນ້ຳຫຼາຍ ແລ້ວກໍປາຕົວໃຫຍ່ໃນລະດູຝົນ. ໃນລະດູຝົນນີ້ມັນເປັນໜ້າທີ່ວ່າສວຍງາມກວ່າລະດູແລ້ງ. ໃນລະດູຝົນ, ນ້ຳຕົກຕາດຄອນພະເພັງ ປະລິມານນ້ຳໄຫຼສາມາດບັນລຸໄດ້ 40,000 ແມັດກ້ອນຕໍ່ວິນາທີ. ຊາວປະມົງພຽງກະກຽມແຫຫາປາ, ໄຊໃສ່ປາ ແລະ ອຸປະກອນຫາປາອື່ນໆ ຕິດຕັ້ງເອົາໄວ້ຢູ່ຊ່ອງແຄບຂອງນ້ຳທີ່ໄຫຼລົງມາ ແລະ ກໍລໍຖ້າກະແສນ້ຳທີ່ໄຫຼແຮງພັດເອົາປາເຂົ້າໄປໃນອຸປະກອນເຫຼົ່ານີ້ ແລະ ກໍຈະໄດ້ຮັບຜົນຢ່າງຫຼວງຫຼາຍ. ຢ່າງໃດກໍຕາມ, ວິທີການແນວນີ້ກໍຍັງມາພ້ອມຄວາມສ່ຽງທີ່ສູງຂຶ້ນ. ໃນຊ່ວງໄລຍະລະດູຝົນ, ກະແສນ້ຳຈະໄຫຼແຮງ. ເຖິງວ່າເຮືອຫາປາຂະໜາດນ້ອຍຢາກຈະເຂົ້າໄປຈອດຝັ່ງຢ່າງປອດໄພ, ກໍຕ້ອງໃຊ້ພະລັງງານ ແລະ ຄວາມພະຍາຍາມຫຼາຍສົມຄວນ. ດາວອນ ເປັນຊາວປະມົງຈາກບ້ານນາໂຂງ. ລາວໄດ້ຫາປາຢູ່ໃນເຂດນີ້ຫຼາຍກວ່າ 20 ປີ. ການຫາປານີ້ບາງຄັ້ງກໍພົບກັບຄວາມຫຍຸ້ງຍາກແຕກຕ່າງກັນ ບໍ່ຢາກຄືກັນ ເພາະວ່າຍາມຝົນນ້ຳມັນຊິແຮງ ນ້ຳໄຫຼຫຼາກແຮງກວ່າຍາມແລ້ງເນາະ. ແລ້ງມັນເປັນນ້ຳຄ່ອຍ ຍາມແລ້ງນ້ຳບໍ່ແຮງ. ອັນນີ້ການຫານີ້ໄດ້ຫຼາຍກວ່າຍາມແລ້ງ ຍາມຝົນມັນຊິໄດ້ຫຼາຍກວ່າ ເພາະວ່າປາມັນຂຶ້ນມາຍາມຝົນ ນ້ຳແຫ້ງ ປາມັນຂຶ້ນມາ ໄດ້ກໍຊິໄດ້ໂຕໃຫຍ່ ໄດ້ໂຕໃຫຍ່ກວ່າຍາມແລ້ງ 7 ໂລ 8 ໂລ ບາງຄັ້ງບາງມື້ ບາງມື້ບໍ່ໄດ້ກໍສ່ຳໂລປາຍ ໂລໜຶ່ງກິນຊັ້ນນະ. ໂຕມື້ມັນໄດ້ແຕ່ໂຕໜຶ່ງກໍເຖິງ 20 ກິໂລກໍມີ. ໃນລະດູຝົນ ແມ່ນ້ຳຂອງໄຫຼແຮງຫຼາຍ. ສະນັ້ນ ຢາກເອົາຊະນະມັນໃຫ້ໄດ້ ພ້ອມທັງໄດ້ຮັບຜົນສຳເລັດຈາກນັ້ນ ກໍເປັນສິ່ງທີ່ທ້າທາຍທີ່ບໍ່ໜ້ອຍ. ມີຄືກັນ ເລື່ອງອຸປະສັກ ຄວາມຫຍຸ້ງຍາກເນາະ ກໍເຄີຍລົ້ມ ເຄີຍລົ້ມ ມັນສາຍນ້ຳມັນພັດແຮງ ເຮືອນີ້ຊິບໍ່ໄດ້ ເຮືອນີ້ໄຫຼຖິ້ມ ຍັງແຕ່ຈັກ ເພາະວ່າຈັກນີ້ ເວລາເຮືອມັນຖິ້ມປັບ ຈັກຕົກອອກ ມັນຍັງແຕ່ຈັກ ເຮືອມັນຕ້ອງໄຫຼ ໄຫຼຖິ້ມເລີຍ ໄຫຼລົງເຫວກໍໝຸ່ນແລ້ວ ບໍ່ຍາກ ບໍ່ໄດ້ຂຶ້ນ ຕ້ອງມີສະຕິ ມີສະຕິພ້ອມເລີຍວ່າຊັ້ນ. ເລື່ອງໂຕໄຕ່ສະລິງນີ້ກໍບໍ່ທັນຜິດພາດຫຍັງ ບໍ່ທັນເກີດ ຖ້າພາດກໍແມ່ນຮຽບຮ້ອຍແລ້ວ ບໍ່ຍັງດອກ. ຊາວບ້ານທີ່ຢູ່ເຂດໃກ້ຄຽງໄດ້ດຳລົງຊີວິດຕິດພັນກັບແມ່ນ້ຳຂອງມາຫຼາຍລຸ້ນຄົນ. ທັກສະນະດີເລີດທີ່ຄົນພາຍນອກເບິ່ງຄືວ່າເຕັມໄປດ້ວຍອັນຕະລາຍ, ສຳລັບພວກເຂົານັ້ນແມ່ນເປັນທັກສະການຢູ່ລອດຂັ້ນພື້ນຖານໃນການດຳລົງຊີວິດຢູ່ຮ່ວມກັນຢ່າງກົມກຽວກັບສາຍນ້ຳ. ເຖິງວ່າມະນຸດຈະເປັນສິ່ງເລັກນ້ອຍຕໍ່ທຳມະຊາດ, ແຕ່ກໍໄດ້ສະແດງເຖິງພະລັງອັນພິເສດໃນເສັ້ນທາງໄປສູ່ຄວາມຢູ່ລອດ. ກໍຄວາມຮູ້ສຶກຕອນຢູ່ນ້ຳຂອງກໍດີຫຼາຍຢ່າງເນາະ ກໍໄດ້ທຸກຢ່າງຫັ້ນແຫຼະ ໄດ້ໃຊ້ ໄດ້ຫາປູຫາປາ ໄດ້ຄອງຊີບໄປ ແລ້ວກໍອາໄສແມ່ນ້ຳຂອງຫັ້ນແຫຼະ ພໍໄດ້ຫາກິນສືບວ່າຊັ້ນຊະ ເພາະຈົນຮອດ ແຕ່ພໍ່ແຕ່ແມ່ຈົນຮອດປັດຈຸບັນນີ້. ນີ້ແມ່ນການແຂ່ງຂັນລະຫວ່າງມະນຸດກັບທຳມະຊາດ ຊຶ່ງປະກອບຄວາມເຂົ້າໃຈທີ່ເປັນເອກະລັກຂອງສະຕິປັນຍາການຢູ່ລອດຂອງຊາວເຜົ່າລາວລຸ່ມ. ເຂົາເຈົ້ານະຮັບຮູ້ຢ່າງເລິກເຊິ່ງວ່າ ຕ້ອງນຳໃຊ້ທຳມະຊາດໃຫ້ດີເທົ່ານັ້ນ ຈຶ່ງສາມາດຮັບອາຫານທີ່ອຸດົມສົມບູນທີ່ສຸດ. ຢູ່ທາງທິດໃຕ້ຂອງມະຫານະທີດອນໂຂງ, ບ່ອນທີ່ນ້ຳກະຈາຍເປີດກວ້າງ, ມີຜືນນ້ຳທີ່ຕິດກັບກຳປູເຈຍ, ຊາວປະມົງຢູ່ບ່ອນນີ້ບໍ່ຈຳເປັນກໍຕ້ອງແລ່ນຂຶ້ນໜ້າຜາ ຫຼືວ່າຕໍ່ສູ້ກັບຄື້ນຟອງທີ່ຮຸນແຮງ. ພວກເຂົາເຈົ້າພຽງແຕ່ວ່າຕ້ອງຫຼີກລ່ຽງແສງຕາເວັນທີ່ຮ້ອນແຮງ ແລະ ເລືອກທີ່ຈະອອກໄປໃນຕອນເຊົ້າ ຫຼືວ່າຕອນແລງທີ່ກາງແຫຫາປາ, ໂດຍມີແສງຕາເວັນໃນຕອນເຊົ້າ ແລະ ຍາມແລງເປັນສາກຫຼັງ ກໍສາມາດຫາປາໄດ້ແລ້ວ. ທ້າວຊຽງຄານແມ່ນຊາວບ້ານໃນເຂດນີ້, ລາວກໍຕ້ອງຟ້າວໄປຫາບ່ອນທີ່ລາວກໍມັກໄປຫາປາກ່ອນຕາເວັນຈະຕົກດິນ ເພື່ອກວດເບິ່ງແຫຫາປາ ແລະ ປ່ຽນເຫຍື່ອ. ພະຍາຍາມແດ່ ມອງເຈົ້າຫົວ. ຢູ່ໃສມອງ ພະຍາຍາມແດ່ ເບິ່ງເຈົ້າຫົວຫັ້ນ. ຄັບ ມອງເຈົ້າຫັ້ນນະ. ໂຕວ່າບໍ່ທັນຢາມນະ ໂຕເຈົ້າບໍ່ທັນຢາມຫັ້ນ. ທ້າວຊຽງຄານມີຄວາມສຸກກັບຊີວິດຂອງລາວຫຼາຍ. ຊາວປະມົງທຸກຄົນຢູ່ບ່ອນນີ້ມີພື້ນທີ່ໜ້ານ້ຳເປັນຂອງຕົວເອງ ແລະ ພວກເຂົາກໍອາໄສໂງ່ນຫີນເປັນເຄື່ອງໝາຍເພື່ອກຳນົດສະຖານທີ່ສະເພາະ. ຫຼັງຈາກໄປຮອດສະຖານທີ່ທີ່ກຳນົດເອົາໄວ້ລ່ວງໜ້າແລ້ວ, ທ້າວຊຽງຄານໄດ້ເລີ່ມຕົ້ນຫາປາຢູ່ບ່ອນນີ້. ລາວບໍ່ໄດ້ໃຊ້ແຫໃຫຍ່ເປັນອຸປະກອນຫາປາ, ແຕ່ລາວໃຊ້ເຊືອກລັກກາບຍາວປະມານ 100 ແມັດ ແລະ ກໍມັດດ້ວຍເຊືອກທຸກໆ 2-3 ແມັດ ແລະ ກໍມັດດ້ວຍກະຕຸກຢາງ, ກ້ອນຫີນ ແລະ ກໍເຫຍື່ອປາທີ່ເກາະເບັດ ເພື່ອຈະເປັນເຄື່ອງມືຫາປາ. ລາວໃຊ້ປານ້ອຍເປັນເຫຍື່ອເພື່ອລໍ້ໃຫ້ປາໃຫຍ່ມາກິນເບັດ. ວິທີນີ້ມີຜົນດີເປັນພິເສດສຳລັບປາທີ່ມີຄຸນຄ່າທາງດ້ານເສດຖະກິດສູງຢູ່ແມ່ນ້ຳຂອງ. ຫຼີກລ່ຽງການນຳໃຊ້ແຫຫາປາ, ທັງເຮັດໃຫ້ປານ້ອຍທີ່ຍັງບໍ່ທັນໃຫຍ່ມີໂອກາດຢູ່ລອດ, ທັງຮັບປະກັນການເກັບກ່ຽວໄດ້ຫຼາຍຂຶ້ນຢູ່ໃນຊຸມປີຕໍ່ໜ້າ. ທ້າວຊຽງຄານສາມາດເຮັດສຳເລັດຂະບວນການທັງໝົດໄດ້ ພຽງແຕ່ອາໄສຄວາມຮູ້ສຶກ, ເພາະວ່າມັນກໍເປັນສີມືທີ່ບັນພະບຸລຸດຂອງຕົນ ແລະ ປະສົບການທີ່ມີຄຸນຄ່າທີ່ໄດ້ຮັບການສືບທອດຈາກລຸ້ນສູ່ລຸ້ນ. ເຮືອຫາປາຢູ່ທີ່ນີ້ ທຸກໆມື້ຄືການເລີ່ມຕົ້ນເກມລີ້ຊ່ອນຢູ່ກັບແສງແດດ. ແສງຕາເວັນຄ່ອຍໆຈາງລົງ, ພວກເຂົາກໍລໍຖ້າການເກັບກ່ຽວໃນມື້ຕໍ່ໄປ. ໃນຍາມເຊົ້າ, ພາຍໃຕ້ແສງສະທ້ອນຂອງຄື້ນແມ່ນ້ຳຂອງ, ຊາວປະມົງເລີ່ມດຳເນີນວຽກງານ. ສະພາບແບບນີ້ໄດ້ປະຕິບັດຢ່າງຕໍ່ເນື່ອງມາເປັນເວລາຫຼາຍລຸ້ນຄົນ. ພວກເຂົາເຈົ້າດຳລົງຊີວິດຢູ່ແຄມນ້ຳ ແລະ ມ່ວນຊື່ນກັບຂອງຂວັນຈາກແມ່ນ້ຳຂອງ. ອ່າງນ້ຳແຫ່ງນີ້ເຄີຍເປັນບ່ອນຢູ່ອາໄສຂອງປາໂລມາອີລາວະດີ. ບາງເທື່ອກໍຈະອາດເປັນຍ້ອນການລົບກວນຂອງມະນຸດ ເຮັດໃຫ້ຫາຮ່ອງຮອຍຂອງພວກມັນໄດ້ຍາກ ແລະ ມີພຽງແຕ່ຢູ່ໃນຄວາມຊົງຈຳຂອງຜູ້ເຖົ້າຜູ້ແກ່ເທົ່ານັ້ນ, ຈຶ່ງເປັນການຝາກແຮງບັນດານໃຈໃຫ້ປະຊາຊົນທ້ອງຖິ່ນຕ້ອງປົກປັກຮັກສາສິ່ງແວດລ້ອມນິເວດວິທະຍາໃຫ້ດີ. ຊາວປະມົງທີ່ອອກເຮືອແຕ່ເຊົ້າໄດ້ກັບຄືນມາແລ້ວ. ຄື້ນຟອງຢູ່ເບື້ອງຫຼັງທີ່ສ້າງຂຶ້ນໂດຍໃບພັດເຮືອຂອງພວກເຂົາ ເບິ່ງຄືວ່າແມ່ນເສື້ອຄຸມຂອງນັກຮົບທີ່ໄດ້ຮັບໄຊຊະນະກັບມາ. ມື້ນີ້ທ້າວຊຽງຄານກໍໄດ້ຮັບໝາກຜົນດີພຽງພໍທີ່ຈະເອກອ້າງຢູ່ທາງບ້ານ. ເປັນຊາວປະມົງເນາະ, ຫຼັກໆກໍແມ່ນການຫາປາ. ຕື່ນເຊົ້າມາປະມານ 5 ໂມງແຈ້ງນີ້ນະ, 5 ໂມງເຊົ້າມືດເຮົານີ້ລະ ຊິໄດ້ລົງຫາປາ. ແລ້ວກໍປະມານ 7-8 ໂມງເຂົ້າມາ ນຳປາທີ່ຫາໄດ້ເຂົ້າມາ ມາຂາຍຕໍ່ໃຫ້ພໍ່ຄ້າຄົນກາງ ເຂົ້າມາ ເພິ່ນມາຮັບຊື້ແຕ່ລະມື້ ລາຍໄດ້ກໍຢູ່ປະມານໝ່ອງລ້ານໜຶ່ງ ລ້ານປາຍເນາະ. ເນາະ ອາຊີບຫາປາກໍແມ່ນເປັນອາຊີບຫຼັກຂອງໃນຂ້າພະເຈົ້າ ແລ້ວກໍພ້ອມດ້ວຍຄອບຄົວເນາະ, ສືບທອດມາແຕ່ລຸ້ນປູ່ລຸ້ນຍ່າ ລຸ້ນພໍ່ລຸ້ນແມ່ພຸ້ນແຫຼະ. ແຕ່ຕໍ່ໄປກໍຊິແມ່ນສືບໃຫ້ລູກໃຫ້ເຕົ້າໄປເລີຍພຸ້ນແຫຼະເນາະ, ເພາະວ່າມັນເປັນອາຊີບຫຼັກໆຂອງ ພໍ່ຄ້າປາໄດ້ລໍຖ້າຢູ່ປະຕູກ່ອນໜ້າແລ້ວ ເພື່ອກວດນັບຊັ່ງນ້ຳໜັກຂຶ້ນລົດ. ອີກບໍ່ດົນປາສົດໆ ແລະ ຕຸ້ຍພີນີ້ກໍຈະຖືກສົ່ງໄປຂາຍຢູ່ຕະຫຼາດ. ນີ້ແມ່ນມື້ທີ່ມີຄວາມສຸກທີ່ສຸດຂອງທ້າວຊຽງຄານ. ດອນໂຂງ ແລະ ດອນເດດ ທີ່ຢູ່ທາງເບື້ອງເໜືອ ແມ່ນສອງດອນທີ່ໃຫຍ່ກວ່າໝູ່ໃນຈຳນວນ 4,000 ດອນແດນງາມ. ຊາວບ້ານໄດ້ສ້າງບ່ອນນີ້ໃຫ້ກາຍເປັນບ້ານທີ່ສວຍງາມ ໂດຍຜ່ານການສືບທອດມາເປັນລຸ້ນໆຄົນ. ມາໂອ້ລົມນຳນັກຮຽນເນາະ ຂໍຮຽນເຊີນ ແລ້ວກໍວາງແຜນ. ທຸກໆຕອນເຊົ້າວັນຈັນ, ເພງຊາດລາວຈະຮ້ອງດັງຂຶ້ນຢູ່ຕໍ່ໜ້າເສົາທຸງ ເພື່ອດຶງທຸງຂຶ້ນຂອງໂຮງຮຽນດອນໂຂງ. ໂຮງຮຽນແຫ່ງນີ້ ມີປະຫວັດຄວາມເປັນມາໄດ້ 40 ກວ່າປີແລ້ວ. ປັດຈຸບັນມີຄູສອນພຽງແປດຄົນ ແລະ ມີນັກຮຽນບໍ່ຮອດ 200 ຄົນ. ສະພາບອາກາດເຂດຮ້ອນແມ່ນມີອຸນຫະພູມສູງ. ເພື່ອໃຫ້ເດັກນ້ອຍໄດ້ຮຽນໃນສະພາບແວດລ້ອມທີ່ສະບາຍ, ໂຮງຮຽນໄດ້ໃສ່ໃຈຫຼາຍໆກ່ຽວກັບໂຄງສ້າງ ແລະ ອຸປະກອນລະບາຍອາກາດຂອງຫ້ອງຮຽນ. ຄູສອນທີ່ມີຈຳນວນໜ້ອຍຢູ່ໃນໂຮງຮຽນບໍ່ພຽງແຕ່ສອນຫຼາຍວິຊາ, ແຕ່ຍັງຮັບຜິດຊອບສຳລັບການສອນເພີ່ມໃນຊັ້ນຮຽນ. ຄູສອນໄດ້ຮັບຜິດຊອບໃນໜ້າທີ່ການສອນຂັ້ນພື້ນຖານຂອງໝູ່ດອນທັງໝົດ, ເພື່ອເຮັດໃຫ້ຊາວສີພັນດອນແດນງາມສາມາດກ້າວໄປຢ່າງທ່ວງທັນກັບຍຸກສະໄໝ. ທ້າວນ້ອຍ, ຜູ້ທີ່ຢູ່ຫ້ອງໜຶ່ງຂອງໂຮງຮຽນ, ເປັນລູກຊາຍຂອງຊາວປະມົງ. ເວລາວ່າງສັ້ນໆກ່ອນໂຮງຮຽນຈະເລີກ ແມ່ນເວລາປ່ອຍໃຫ້ເດັກນ້ອຍໄດ້ຫຼິ້ນຕາມທຳມະຊາດຂອງພວກເຂົາ. ບ້ານຂອງທ້າວນ້ອຍຢູ່ດອນເດດ ທີ່ຫ່າງຈາກໂຮງຮຽນພຽງຂ້າມຂົວແຫ່ງດຽວເທົ່ານັ້ນ. ຄືກັນກັບດອນໂຂງ ເປັນໜຶ່ງໃນສີ່ພັນດອນແດນງາມທີ່ມີການພັດທະນາການທ່ອງທ່ຽວໃນກ່ອນໜ້ານີ້ແລ້ວ. ນອກຈາກບ້ານເຮືອນແບບພື້ນເມືອງແລ້ວ, ຍັງມີຮ້ານກິນດື່ມຫຼາຍແຫ່ງທີ່ກະແຈກກະຈາຍຢູ່ສອງຝັ່ງແມ່ນ້ຳ ທີ່ເຕັມໄປດ້ວຍທັດສະນີຍະພາບຊີວິດການເປັນຢູ່ຂອງຊາວລາວຢ່າງເລິກເຊິ່ງ, ຈຶ່ງດຶງດູດນັກທ່ອງທ່ຽວມາຈາກທົ່ວໂລກເຂົ້າມາທ່ຽວຊົມ. ເມື່ອທ້າວນ້ອຍຢູ່ເຮືອນ, ລາວຈະເຮັດວຽກທຸກຢ່າງທີ່ສາມາດຈະເຮັດໄດ້ເພື່ອຊ່ວຍຄອບຄົວ. ນີ້ກໍເປັນເວລາຄວາມສຸກສະເພາະຂອງລາວທີ່ຢູ່ກັບພໍ່ລາວ. ມັນບໍ່ມີແນວຊິຫາ, ອາໄສຫາແຕ່ປາ ພໍໄດ້ກຸ້ມຢູ່ກຸ້ມກິນ. ກໍບໍ່ຮູ້ຄືກັນ ເພາະວ່າເວລາຈົບໄປແລ້ວ ຈັກວິທີການຫາປານີ້ກໍບໍ່ໄດ້ປະລະນະໄປດອກ, ມີແຕ່ວ່າຊິສອນໃຫ້ລູກນີ້ສືບທອດ. ການຫາປານີ້ກໍອາໄສວ່າພໍໄດ້ກຸ້ມຢູ່ກຸ້ມກິນແຫຼະ. ອີງຕາມການພັດທະນາການທ່ອງທ່ຽວຢ່າງວ່ອງໄວ, ຊາວປະມົງຫຼາຍຄົນກໍປ່ຽນອາຊີບ ຫຼືວ່າໄປເປັນຜູ້ນຳທ່ຽວ, ໄປເປັນຊາວເຮືອ ຫຼືວ່າເປັນພໍ່ຄ້າ, ເພາະວ່າການທ່ອງທ່ຽວສາມາດສ້າງລາຍຮັບເພີ່ມຂຶ້ນ. ເຖິງວ່າພໍ່ຂອງທ້າວນ້ອຍຈະຫາເງິນໄດ້ຈາກການຂັບລົດສາມລໍ້ຮັບໃຊ້ນັກທ່ອງທ່ຽວຫຼາຍກວ່າການຫາປາກໍຕາມ, ແຕ່ລາວກໍຍັງເຊື່ອໝັ້ນວ່າຕົນນັ້ນເປັນຊາວປະມົງ ແລະ ການຫາປາກໍຈຶ່ງແມ່ນທັກສະທີ່ສືບທອດມາຈາກຕະກຸນຂອງລາວ. ເຈີ ເຈີ ເຈີເດີ ໄປ ໄປ ໄປຫາປາໄປ ຫາເອົາແຫເອົາໝ້ອງລົງເຮືອເບິ່ງ. ເວລາວ່າງ, ພໍ່ຂອງທ້າວນ້ອຍມັກຈະເອີ້ນທ້າວນ້ອຍອອກເຮືອໄປຫາປາ. ແຕ່ວ່າຄັນຈົບ ມ.6 ໄປແລ້ວກະແລ້ວແຕ່, ຄັນວ່າຮຽນກະຮຽນ, ຄັນວ່າບໍ່ຮຽນກະແມ່ນໄປທາງໃໝ່ແຫຼະ. ສ່ວນຫຼາຍກະໄປຫາຍາມນັ້ນກະບໍ່ຄ່ອຍເອົາລູກຊາຍໄປນຳ, ເພາະວ່າມັນໄປຟ້າລົມຝົນຕົກເດ້ ຍາມນັ້ນມັນໄປຜູ້ດຽວ. ມີແຕ່ວ່າເພິ່ນຖ້າຢູ່ເຮືອນ ໜຶ້ງເຂົ້າຕັກນ້ຳຖ້ານີ້ແຫຼະ. ພໍ່ຂອງລາວເຊື່ອວ່າ ປະຊາຊົນຢູ່ຕາມລຳແມ່ນ້ຳຂອງດຳລົງຊີວິດຢູ່ຮ່ວມກັນກັບນ້ຳ, ຕ້ອງຮຽນຮູ້ການຢູ່ຮ່ວມກັບນ້ຳ. ລາວກໍຕ້ອງຖ່າຍທອດວິທີການຫາປາທີ່ສືບທອດກັນມາໃຫ້ລູກຫຼານລຸ້ນສູ່ລຸ້ນ. ທ້າວນ້ອຍຫຼຽວເບິ່ງທາງຫຼັງຂອງພໍ່ລາວຫຼາຍຄັ້ງຈົນນັບບໍ່ຖ້ວນ. ການກະທຳ ແລະ ທ່າທາງຂອງພໍ່ໄດ້ຝັງເລິກຢູ່ໃນໃຈຂອງທ້າວນ້ອຍ ແລະ ໄດ້ຮຽນແບບເພິ່ນມາເປັນຢ່າງດີ. ບໍລິເວນນີ້ບໍ່ມີປາຫຼາຍ, ສະນັ້ນມັນກໍບໍ່ແມ່ນບ່ອນຫາປາທີ່ເໝາະສົມສຳລັບຊາວປະມົງ, ແຕ່ກໍເປັນບ່ອນຫຼິ້ນທີ່ພໍ່ ແລະ ລູກມັກທີ່ສຸດ. ເພື່ອນເກົ່າຢູ່ບ່ອນນີ້ຂອງພວກເຂົາເຈົ້າ ບາງເທື່ອກໍຢຸດຢູ່ນີ້ເພື່ອເບິ່ງສອງພໍ່ລູກສອນການຫາປາ. ເດັກນ້ອຍແມ່ນດາວທີ່ເຫຼື້ອມໃສສະເໝີ ແລະ ເປັນທີ່ພູມໃຈທີ່ສຸດໃນສາຍຕາຂອງພໍ່ແມ່. ໃນເວລານີ້ໄດ້ເກີດເຫດການທີ່ບໍ່ຄາດຄິດເກີດຂຶ້ນ. ມີຝູງຄວາຍໄດ້ເຂົ້າໄປພື້ນທີ່ບ່ອນທີ່ພໍ່ ແລະ ລູກຊາຍລົງມອງຫາປາ, ຊຶ່ງມອງຫາປາດັ່ງກ່າວແມ່ນບໍ່ສາມາດຈະທົນຕໍ່ການຢຽບຍ່ຳຂອງຝູງຄວາຍໄດ້. ທ້າວນ້ອຍໄດ້ເຄື່ອນໄຫວຢ່າງໄວວາ ເພື່ອໄລ່ໃຫ້ຝູງຄວາຍໜີໄປ ແລ້ວດຶງມອງຫາປາຂອງຕົນຂຶ້ນ, ແຕ່ພໍ່ຂອງລາວກໍສອນວ່າໃຫ້ໄລ່ຝູງຄວາຍອອກໄປຈາກເຂດການຫາປາກໍພໍແລ້ວ. ກະແລ້ວ ຄັນຊັ້ນນ້ອຍບໍ່ກຸຫຼອກ ໃສ່ໄວ້ເລີຍ ພໍໄດ້ຢາມມື້ອື່ນ. ໃຫ້ເພິ່ນໄປກຸໝໍ້ ຢ້ານຄວາຍພາດ. ອັນນີ້ຄວາຍມັນໄປວິດດຽວ ກໍເລີຍວ່າບໍ່ກຸຫຼອກ. ຮ້ອງໃສ່ໂລດ ຮ້ອງໃສ່ໂລດ. ອຳນ້ອຍ ມາ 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 ມາພີ້. ພໍ່ນັກເຂົ້າໃຈວ່າ ທຽບກັບການສອນທັກສະການຫາປາໃຫ້ກັບລູກຊາຍຂອງລາວ, ສິ່ງທີ່ສຳຄັນກວ່າກໍແມ່ນການນຳພາທິດທາງການເຕີບໂຕຂອງລາວ. ໃນປະສົບການການຫາປານີ້, ລູກຊາຍໄດ້ຮັບຄວາມເຕີບໃຫຍ່ ແລະ ສະຕິປັນຍາ. ພວກເຂົາໄດ້ສຳຜັດກັບເວລາທີ່ຜ່ານໄປ ແລະ ກໍບໍ່ເຄີຍຢຸດການຊອກຮູ້ຄວາມໝາຍຂອງຊີວິດ, ຄວາມແຕກຕ່າງ ແລະ ການເຊື່ອມໂຍງເຂົ້າກັນຂອງແມ່ນ້ຳຂອງ ໄດ້ໃຫ້ກຳເນີດແກ່ຊີວິດນັບບໍ່ຖ້ວນ, ໄດ້ນຳເອົາພະລັງຊີວິດ ແລະ ຄວາມມີຊີວິດຊີວາໄປສູ່ຜືນແຜ່ນດິນແຫ່ງນີ້. ໃນສີ່ພັນດອນແດນງາມ ທີ່ເປັນອຸທິຍານທີ່ຫ່າງໄກຈາກຄວາມວຸ່ນວາຍແຫ່ງນີ້, ຄົນ ແລະ ທຳມະຊາດຢູ່ຮ່ວມກັນຢ່າງກົມກຽວ ແລະ ຕັ້ງພູມລຳເນົາຢູ່ໃນສະຖານທີ່ຂອງຕົນຢ່າງມີຄວາມສຸກ. ຢູ່ທີ່ນີ້, ຊາວປະມົງໄດ້ອາໄສຄວາມດຸໝັ່ນ ແລະ ຄວາມກ້າຫານຂອງຕົນ ເພື່ອເພິ່ງພາອາໄສທຳມະຊາດ, ໃຊ້ຄວາມສາມາດຫາປາທີ່ເປັນເອກະລັກສະເພາະ ເພື່ອດຳເນີນຊີວິດຢູ່ໃນອ້ອມກອດຂອງແມ່ນ້ຳຂອງ. ເດັກນ້ອຍໄດ້ຮັບການສຶກສາທີ່ທັນສະໄໝ, ທັງໄດ້ສຳຜັດກັບວັດທະນະທຳຊາວປະມົງບູຮານ, ສືບທອດປັນຍາ ແລະ ປະສົບການຂອງບັນພະບຸລຸດ. ນີ້ກໍແມ່ນເລື່ອງລາວກ່ຽວກັບຊີວິດ ແລະ ຄວາມຢູ່ລອດ. ນີ້ແມ່ນສິ່ງມະຫັດສະຈັນ ການຢູ່ຮ່ວມກັນຂອງມະນຸດ ແລະ ທຳມະຊາດ. ສີ່ພັນດອນແດນງາມ ດ້ວຍຈັງຫວະທີ່ເປັນເອກະລັກ, ຮັກສາຄວາມງຽບສະຫງົບແຫ່ງບົດເພງ, ໃນຂະນະດຽວກັນກໍຍັງປະສົມປະສານຢ່າງຕໍ່ເນື່ອງກັບຍຸກສະໄໝ ແລະ ກ້າວໃຫ້ທັນໂລກຢູ່ສະເໝີ. 起風吹過你炙熱的模樣，雨過的地板流不息，肆意流淌。從北流到南，從雪域到海洋，相偎相依，相互凝聚，共飲水一江。它來自瀾蒼，這條湄公河明亮，肆意曙光，照亮自由的方向，寧可在孤寂中生長，不願做隨波逐流的浪。這條湄公河閃亮。